ໄໝຕູ້ຄຳຮຽນຢູ່ປາກໃຕ້ເນາະ ອາຍຸນ້ອຍໆດອກ ຕູ້ຄຳໄປຮຽນນີ້ ຢູ່ພຸ້ນນີ້ ຢູ່ໃຕ້ນີ້ບໍ່ມີສາສະໜາພຸດໃດ ຢູ່ໃຕ້ຊິມີອິດສະລາມ ອິດສະລາມ ເພາະວ່າຕອນແລກຕູ້ຄຳເຂົ້າໄປຮຽນນີ້ ຄຸນຄູຊິຖາມວ່າ ສາສະໜາຫຍັງ ຄືຕູ້ຄຳບໍ່ຮູ້ເລີຍຕອນນັ້ນເນາະ ແຕ່ວ່າຜູ້ໄປຝາກນະ ເພິ່ນຂຽນລົງໃສ່ຄຣິດ ຕູ້ຄຳກໍບໍ່ຮູ້ອີ່ຫຍັງ ຄຣິດອີ່ຫຍັງຄຣິດເນາະ ມີຕູ້ຄຳຄົນດຽວທີ່ຍ້າຍໂຮງຮຽນບ່ອຍ ແລ້ວກໍເຂົ້າໄປສາສະໜາອິດສະລາມນີ້ ມີຕູ້ຄຳຄົນດຽວ ສາສະໜາພຸດ ມັນບໍ່ໄດ້ສອນເດ້ເນາະ ເພິ່ນເລີຍ ເອົ້າ ເຂົ້າໄປອິດສະລາມນຳກັນເລີຍ ຕູ້ຄຳກໍເຂົ້າໄປຮຽນອິດສະລາມນຳກັນປີໜຶ່ງ ຄືແບບຊິກິນເຂົ້ານີ້ກະ ຕ້ອງຂໍພອນຈາກອັນເລາະ ແມ່ນພີ່ນ້ອງ ຕູ້ຄຳໄດ້ຮຽນໄດ້ສຶກສາ ໃນອິດສະລາມນະ ຖ້າເປັນຄາໂທລິກກໍຄືຕ້ອງຂໍພອນຈາກພະເຈົ້າ ອັນເລາະກັບພະເຈົ້າກໍອັນດຽວກັນ ໂອ້ ອັນເລາະເນາະ ອັນເລາະ ອັນເລາະກໍແປມາຈາກພະເຈົ້າ ແຕ່ວ່ານັ້ນຄືເປັນພາສາອາຣັບ ແລ້ວກໍເພື່ອນກໍເວົ້າລໍ້ຕູ້ຄຳເນາະ ຫຼືວ່າແບບຫຍອກກັນນະ ເຍີຍ ແບບລໍ້ ເວົ້າລໍ້ກັນນະ ຄືເຂົ້າອິດສະລາມນີ້ ເວົ້າຂໍອະນຸຍາດນຳ FC ເນາະ ເພິ່ນຊິຜ່າຕັດແມ່ນບໍ່? ແມ່ນ ເພິ່ນຊິຄລິບໜັງຫຸ້ມ ເພິ່ນຊິຕັດອອກແມ່ນບໍ່? ຕັດອອກ ເພິ່ນຊິດຶງມາຕັດອອກ ໂອ້ ເພື່ອນໆກໍມາລໍ້ມາເວົ້າເນາະ ຕູ້ຄຳກໍຢ້ານແຫຼະພີ່ນ້ອງເອີຍເນາະ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານເດີເນາະ. ມື້ນີ້ມາເຈີມາພໍ້ຕູ້ຄຳພີ່ນ້ອງຢູ່ຫ້ອງຄືເກົ່າມື້ນີ້ພີ່ນ້ອງເອີຍເນາະ. ມາດ້ວຍຕາຕິດຕຸບໆເລີຍພີ່ນ້ອງ ຄືຊິເມົາເນາະ. ມື້ນີ້ກໍມີ FC ຫຼືວ່າອ້າຍເພິ່ນເນາະ ມາຫຼິ້ນນຳມື້ນີ້ກໍໄດ້ພີ່ນ້ອງ ຫຼັງຈາກທີ່ວ່າເພິ່ນໄດ້ຕິດຕາມທາງຊ່ອງຢູທູບເນາະ ທາງເຟສບຸກ ຄອຍສົ່ງກຳລັງໃຈໃຫ້ສູ້ໆເນາະ ແລະ ມື້ນີ້ບຸນ ຫຼືວ່າວາສະໜາເນາະ ທີ່ເຄີຍເຮັດຮ່ວມກັນມາ ກໍນຳມາພໍ້ກັນຈົນໄດ້ພີ່ນ້ອງເອີຍເນາະ ແລະ ອ້າຍເພິ່ນກະນັ່ງຢູ່ຫ້ອງຕູ້ຄຳແລ້ວພີ່ນ້ອງເອີຍເນາະ. ສະບາຍດີອ້າຍເດີເນາະ. ສະບາຍດີໝໍຄຳ ຕູ້ຄຳເນາະ. ໂດຍເນາະ ສະບາຍດີອ້າຍຄືກັນ FC ຕູ້ຄຳ ໂອ້ຍເນາະ ມາເຈີກັນຈົນໄດ້ເນາະອ້າຍເນາະ. ແມ່ນ. ເປັນຈັ່ງໃດ ມາເຈີແລ້ວກະ ໜ້າຕາດີຂຶ້ນຢູ່ໃດ໋. ຕາດີຂຶ້ນບໍ່? ໂອ້ ບໍ່ມີເງິນຄ່າຍ້ອງເລີຍເນາະ. ພີ່ນ້ອງເອີຍ ກະນັ່ງ ມື້ນີ້ກະສັງສັນຈັກໜ້ອຍເນາະ ສິງ ພີ່ນ້ອງເອີຍ ກິນສິງມື້ນີ້ ກະບໍ່ວ່າກັນໜ້ອຍເນາະ ນິດໜຶ່ງ ເພາະວ່າກະເປັນເລື່ອງປົກກະຕິໃນສັງຄົມໜ້ອຍເນາະ. ແມ່ນ. ຖ້າເຈີກັນກັບໝູ່ກັບພວກ ຫຼືວ່າກັບຍາດຕິພີ່ນ້ອງມາຢ້ຽມມາຢາມກະ ບາງຄົນກໍກິນເປັບຊີ ບາງຄົນກໍກິນເບຍ ກໍແລ້ວແຕ່ເນາະ. ແຕ່ແບບ ແຕ່ລະຄົນຊິ ແລ້ວແຕ່ລະຄົນຊິເລືອກກິນ ຊິກິນແບບໃດນະ. ບາງຄົນກໍບໍ່ເອົາເບຍ ບໍ່ກິນເບຍແບບນີ້ນະ ບໍ່ກິນນ້ຳອັດລົມແບບນີ້ເດ້ ບາງຄົນ. ນ້ຳອັດລົມລົງພຸງແມ່ນບໍ່? ມັນແກັສ ແກັສເນາະ. ອັນນີ້ເດ້ຊະ ອັນນີ້ເດ້? ອັນນີ້ພໍໄດ້ຢູ່ ອັນນີ້ ພໍໄດ້ໜ້ອຍເນາະ. ແຕ່ວ່າຖ້າເປັນພວກນ້ຳອັດລົມມັນຊິແຮງກວ່າ. ໂອ້ ມັນຊິແຮງກວ່າ. ແມ່ນ. ພວກນີ້ອັດບໍ່ຫຼາຍເນາະ. ອັນນີ້ອັດບໍ່ຫຼາຍ. ໂອ້ຍ ພີ່ນ້ອງເອີຍເນາະ ອ້າຍເພິ່ນມານີ້ກະ ເພິ່ນວ່າຕູ້ຄຳບອກ ພຸ້ນ ລາວວ່າໄປລົງຄລິບຊອຍວ່າຊັ້ນເນາະພີ່ນ້ອງ. ກໍຖືວ່າເປັນບົດຮຽນ ແລ້ວກະຮັບໄດ້ປະສົບການເນາະ. ໄດ້ປະສົບການ. ແລກໆໃໝ່ໆ ໃຜຄືກັນພີ່ນ້ອງ ຊິບອກຕົງເປະນີ້ບໍ່ມີເລີຍເນາະ. ຈິງໆກໍຮູ້ຢູ່ ແຕ່ວ່າມັນຫາກມີແນວໂລດດອກເນາະ. ຕູ້ຄຳກະບໍ່ເຄີຍນັ່ງເດ້. ອ້າຍນັ່ງລົດໄຟມາແມ່ນບໍ່? ລົດໄຟ. ຕູ້ຄຳບໍ່ເຄີຍນັ່ງລົດໄຟຈັກເທື່ອເນາະ. ຕູ້ຄຳມາກຸງເທບນີ້ຕັ້ງແຕ່ອາຍຸ 8-9 ປີ ມາຢູ່ໄທນີ້ເນາະ ບໍ່ເຄີຍນັ່ງລົດໄຟຟ້າ ບໍ່ເຄີຍນັ່ງລົດໄຟ ບໍ່ເຄີຍນັ່ງລົດເມພີ່ນ້ອງ ມີແຕ່ແທັກຊີ. ເພາະວ່າລົດເມນີ້ເຄີຍນັ່ງເນາະ ແຕ່ອາຍຸ 14-15 ປີ ຄືຂຶ້ນໄປນະ ຕູ້ຄຳນີ້ຍັງບໍ່ໄດ້ນັ່ງເນາະ ກໍຫິ້ວນ້ຳຂຶ້ນໄປພີ່ນ້ອງ. ຂຶ້ນໄປຮອດປຸບ ປິດປະຕູ ເພິ່ນອອກລົດເລີຍ ຕູ້ຄຳກໍຫງາຍຫຼັງເລີຍພີ່ນ້ອງ. ອັນນີ້ ບໍ່ນັ່ງລົດເມອີກເລີຍ. ຂຶ້ນປະຈຳ ລົດເມ ລົດໄຟ ລົດໄຟນີ້ ທຸກມື້ນີ້ລົດໄຟກັບລົດເມຊິເປັນຫຼັກ. ລົດໄຟກັບລົດເມ ໃນການເດີນທາງນະ. ຄັບ. ແລ້ວກໍຖ້າວ່າກັບບ້ານນີ້ກໍຊິນັ່ງລົດເມໄປໝໍຊິດນີ້. ໂອ້ ບໍ່ແມ່ນນັ່ງລົດ ຊິນັ່ງລົດໄຟນີ້ໄປໝໍຊິດ ມັນໃຊ້ເວລາແຄ່ 45 ນາທີ ແລ້ວກໍເສຍເງິນແຄ່ 100 ເສດໆ ບໍ່ຮອດ 150. ບໍ່ຫຼາຍເນາະ. ແມ່ນ. ຖ້າວ່າເຮົານັ່ງແທັກຊີ ຈາກທີ່ໝ່ອງຢູ່ເຮົາ ຢູ່ປະມານ 300 ເຖິງ 400 ບາດ ເຖິງຊິຮອດໝໍຊິດ. ແຕ່ລະນັກລົດໄຟ ລົດລົງມາຈາກ 400 ເຖິງ 500 ນະ ລົດລົງມາໄດ້ແຄ່ 100 ກວ່າບາດ. ຮອດໝໍຊິດ ຖ້າໄປດອນເມືອງຄືກັນ ດອນເມືອງກະ 100 ກວ່າບາດ ຮອດດອນເມືອງຄືກັນ. ຖ້າວ່າຕູ້ຄຳນີ້ຊິນັ່ງລົດໄຟຟ້ານີ້ ຫຼືວ່ານັ່ງລົດໄຟນີ້ໄປໝໍຊິດນີ້ ເຮົາຊິໄປນັ່ງຢູ່ໃສບັດ? ນັ່ງສະຖານີນີ້ເລີຍ ບາງພັດ ແຖວນີ້ນັ່ງໄດ້ເລີຍ ໄປລົງທີ່ກຸງເທບອະພິວັດ. ໂອ້ ໄປຂຶ້ນໝ່ອງທີ່ອ້າຍເວົ້າກໍໄດ້ເນາະ. ຖ້າວ່າ ຖ້າໄປໝໍຊິດນະ ໄປລົງທີ່ສະຖານີກຳແພງເພັດ ແລ້ວກໍຂຶ້ນບັນໄດເລື່ອນເລີຍ. ໂອ້ ສະຖານີກຳແພງເພັດ. ມັນຊິໄປຮອດໃສບາດ? ກຳແພງເພັດ 2 ນີ້ລະ ເອີ້ນສະຖານີກຳແພງເພັດ. ໂອ້ ສະຖານີກຳແພງເພັດ 2. ຖ້າວ່າຈະໄປ ເຂົາບອກວ່າໄປລົງໝໍຊິດ ມັນກໍຊິມີຜ່ານຢູ່ແມ່ນບໍ່? ໝໍຊິດບໍ່ມີ ແຕ່ເຂົາກໍຊິບອກລົງກຳແພງເພັດ. ໂອ້ ໄປລົງກຳແພງເພັດ. ຄົນຂາຍຕົ໋ວເຂົາຈະບອກວ່າລົງກຳແພງເພັດນະຄັບ ແບບນີ້ ແລ້ວກໍເຮົາກໍຂຶ້ນບັນໄດເລື່ອນຂຶ້ນໄປເລີຍ ນັ່ງມໍໄຊ 60 ບາດ. ໂອ້ ມານັ່ງມໍໄຊເຂົ້າໄປ ໝໍຊິດ ໃຊ່. ໂອ້ ພີ່ນ້ອງ ດຽວຕູ້ຄຳຊິລອງເນາະ. ເສຍເງິນບໍ່ຮອດ 500 ບໍ່ຮອດ 300 ຮອດໝໍຊິດ. ນີ້ແຫຼະພີ່ນ້ອງ ໄດ້ປະສົບການໄດ້ ປະຢັດ ປະຢັດຄ່າໃຊ້ຈ່າຍເຮົາ ປະຢັດໜ້ອຍໜຶ່ງເນາະ. ຖ້າຄົນມີລູກນ້ອຍນີ້ຍັງມີເງິນຊື້ ຊື້ເຂົ້າຕົ້ມຂະໜົມ ເຂົ້າຕົ້ມຂະໜົມໃຫ້ລູກອີກໄດ໋ ເງິນ 500 ນະ. ເອົາເນາະພີ່ນ້ອງ ເພື່ອຄວາມຮູ້ ດຽວຕູ້ຄຳຊິລອງເບິ່ງ ເພາະວ່າບໍ່ເຄີຍເດ້ ບໍ່ເຄີຍພີ່ນ້ອງ ບໍ່ເຄີຍໄປຈັກເທື່ອ ບໍ່ເຄີຍໄປຈັກເທື່ອພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມື້ນີ້ກະອ້າຍເພິ່ນມາຫຼິ້ນນຳກະຫຼາຍຄົນເນາະ ດຽວ FC ຊິວ່າ ອ້າວ ຕູ້ຄຳ ຄືບໍ່ຖາມອ້າຍເພິ່ນຢູ່ໃສຈັ່ງໃດເນາະ ຊື່ສຽງລຽງນາມບ້ານຢູ່ໃສເນາະ ພີ່ນ້ອງເອີຍ. ອ້າຍບອກ FC ແດ່ເນາະ. ຖ້າວ່າຢູ່ໃນກຸງເທບເນາະ ເພິ່ນເອີ້ນເຕ້ຍ. ໂອ້ ອ້າຍເຕ້ຍ. ແມ່ນ ພີ່ນ້ອງ ຕູ້ຄຳກະເຂົາເອີ້ນເຕ້ຍ ເຕ້ຍ ໝູ່ຄູ່ນະ ພີ່ນ້ອງເອີ້ນ. ບ້ານນະຊິມີອີກຊື່ໜຶ່ງ. ຢູ່ບ້ານເຮົານະ. ແມ່ນ ຢູ່ບ້ານນີ້ເພິ່ນເອີ້ນເດບ ເພິ່ນວ່າ ເດບ. ແມ່ນ ເດບ. ໂອ້ ຖ້າຢູ່ກຸງເທບນີ້ ຖ້າຊິເອີ້ນເດບນີ້ ເຂົາຊິບໍ່ຈັກ. ຖ້າໄປຢູ່ບ້ານເອີ້ນເຕ້ຍນີ້ເປັນຄືພີ່ສາວ. ເອົາ ຄືຄົນໃກ້ຊິດເນາະ ຫຼືວ່າເອີ້ນແບບເປັນສາຍາແຫຼະພີ່ນ້ອງ. ຢ່າງເຊັ່ນ ຕູ້ຄຳ ຕູ້ສິດນີ້ພີ່ນ້ອງ ນີ້ແຫຼະ ກໍຄືບາງຄົນ FC ຄອມເມັນມາວ່າ ໂອ້ ອາຍຸສ່ຳນີ້ຄືເອີ້ນຕູ້ ມັນເປັນສາຍາເລີຍເນາະ ແບບ ເອີຍ ຕູ້ ສະບາຍດີ ຫຍັງປະມານນີ້ນະ. ແມ່ນ ແຕ່ຖ້າວ່າເວົ້າໄປໃນມຸມມອງທີ່ວ່າ ພໍ່ຕູ້ແມ່ຕູ້ນີ້ກະ ມັນຂຶ້ນຄຳວ່າຕູ້ ແຕ່ວ່າລົງທ້າຍດ້ວຍ ບໍ່ແມ່ນຂຶ້ນຄຳວ່າພໍ່ ລົງທ້າຍດ້ວຍຕູ້ເນາະ. ແຕ່ວ່າຄືຢ່າງຕູ້ຄຳກັບຕູ້ສິດນີ້ ຂຶ້ນຄຳວ່າຕູ້ກ່ອນເນາະ ຕູ້ຄຳ ແມ່ນບໍ່? ຖ້າວ່າຕູ້ຄຳອາຍຸຫຼາຍປຸບ ມັນຊິບໍ່ຂຶ້ນນັ້ນແຫຼະ ບັດນີ້ມັນຊິຂຶ້ນພໍ່ແລ້ວນີ້ເນາະ ພໍ່ຕູ້ ລົງດ້ວຍຕູ້ ພີ່ນ້ອງ ມັນຊິກັບກັນແບບນີ້ເນາະ. ບາງທີ FC ຫຼາຍຄົນຖາມເລີຍ ວ່າ ໂອ້ ອາຍຸສ່ຳນີ້ ກໍບໍ່ເຂົ້າໃຈ ບໍ່ເຂົ້າໃຈແມ່ນບໍ່? ເພາະວ່າເປັນສາຍາ ພີ່ນ້ອງເອີຍເນາະ. ທີ່ວ່າເບິ່ງແລກໆຫັ້ນນະ ແຕ່ວ່າບໍ່ທັນໄດ້ຖາມເພິ່ນຕູ້ນະ. ແມ່ນເລີຍ FC ຫຼາຍຄົນກໍຖາມນະ ພີ່ນ້ອງເອີຍ. ແລະ ບ້ານອ້າຍເພິ່ນນີ້ກໍຢູ່ສະກົນແມ່ນບໍ່? ສະກົນນະຄອນ. ຢູ່ສະກົນນະຄອນ. ອຳເພີຫຍັງອ້າຍ? ຢູ່ອຳເພີເຕົາງອຍ. ໂອ້ ອຳເພີເຕົາງອຍ ອຳເພີດັງ. ອັນນີ້ເວົ້າຊິຮ້ອງເພງເຕົາງອຍ ເຕົາງອຍນະ. ໂອ້ ທີ່ຈິງຕະຫຼາດເຮົາ ມີໂອກາດເນາະ ຫາເງິນຫາຄຳ ຫຼືວ່າສຸຂະພາບຢູ່ດີມີແຮງ ຈະໄປທ່ຽວບ້ານອ້າຍເພິ່ນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບ. ນະ ເປັນຈັ່ງໃດ? ແຖວພາກອີສານເຮົາກະບໍ່ແຕກຕ່າງກັນກັບລາວເດ້ພີ່ນ້ອງ ຄ້າຍໆກັນເນາະ. ຄ້າຍກັນ. ແຕ່ເຮັດນານີ້ ເຮັດນາຄືກັນ ແຕ່ວ່າພື້ນທີ່ເພິ່ນນີ້ຊິພຽງ ແລ້ວກະໄຮ່ໃຫຍ່ກວ່າ. ຢູ່ລາວເຮົາກໍເລີ່ມແລ້ວ ເລີ່ມເຮັດແບບໄທແລ້ວ ຈະໄຖເປັນໄຮ່ໃຫຍ່ເລີຍພີ່ນ້ອງເອີຍ. ອັນນີ້ເຂົາບໍ່ຄ່ອຍດຳ. ຫວ່ານເອົາ ຫວ່ານ ເໝືອນກັນ ຢູ່ລາວນີ້ກໍເລີ່ມແລ້ວ ເລີ່ມຫວ່ານແລ້ວ ກໍຊິເລີ່ມພັດທະນາຕາມໆ ກັນ. ແມ່ນ ເລີ່ມພັດທະນາ ລົດກໍເຂົ້າເຖິງແລ້ວເນາະ. ລົດກ່ຽວ ລົດດຳຢູ່ໄທ ລົດດຳໄດ້. ເອົາມາພີ່ນ້ອງ ຍົກຈອກ ເອົາ ອ້າຍຢູ່ດີມີແຮງ ຈອກຕູ້ຄຳພີ່ນ້ອງເດີນີ້ ຕັດຂວດ ຄົນບໍ່ຄ່ອຍກິນເນາະ ໃນຫ້ອງກໍບໍ່ມີແກ້ວ ກໍວ່າກັນພີ່ນ້ອງເອີຍເນາະ. ຢາກໄປຢູ່ຝັ່ງພຸ້ນກໍ ມີໂອກາດກໍ ມັນມີໂອກາດກໍ ໄປຫຼິ້ນເນາະ ຕ້ອນຮັບ ຍິນດີຕ້ອນຮັບ ໄປພັກໄປເຊົາຢູ່ເຮືອນຕູ້ຄຳເລີຍພີ່ນ້ອງ. ເອົາ ສະບາຍດີສົມລັກ. ສະບາຍດີ. ນັ່ງເລີຍ ມາແຕ່ໃສນີ້? ແຕ່ຫຼິ້ນ. ມາແຕ່ຫຼິ້ນພີ່ນ້ອງເອີຍເນາະ. ດຽວກໍຊິເຂົ້າໂຮງຮຽນແລ້ວນີ້ພີ່ນ້ອງເອີຍເນາະ. ທີມງານຜີກົງກ້ອຍ FC ຖາມມາຢູ່ໄດ໋ພີ່ນ້ອງ ແຕ່ກໍບໍ່ໄດ້ຖ່າຍລົງ. ທີມງານຜີກົງກ້ອຍກໍມາຢູ່ນຳກັນແຫຼະ ຕ່າງຄົນຕ່າງໄປທຳມາຫາກິນ ຈະເລີນເຕີບໂຕ ໄປຢູ່ກັບພໍ່ກັບແມ່ເນາະ ຄືຈັ່ງຊີ້ແຫຼະພີ່ນ້ອງເອີຍ. ຮູ້ຈັກເພິ່ນບໍ່ນີ້? ບໍ່ຮູ້ດອກເນາະພີ່ນ້ອງ. ບໍ່ຮູ້ດອກ. ດຽວຊິໃຊ້ອອກໄປຊື້ທິດຊູ່ ກະດາດທິດຊູ່ໄດ້ບໍ່ນີ້? ຮູ້ຈັກຮ້ານເພິ່ນບໍ່? ຢູ່ໝ່ອງໃດ? ໃກ້ຕະຫຼາດ. ໃກ້ຕະຫຼາດເນາະ ແລ້ວຊື້ຂະໜົມມາກິນນຳເດີ ຂະໜົມປາໝຶກກໍໄດ້ເດີ. ໃຊ້ເພິ່ນໄປຊື້ກະດາດທິດຊູກ່ອນພີ່ນ້ອງ ລືມ ລືມເອົາເຂົ້າມາເມື່ອກີ້. ອ້າວ 100 ໜຶ່ງ ເບິ່ງລົດເດີ. ຊື້ເປັບຊີມານຳ ຂວດໜຶ່ງ. ນີ້ແຫຼະພີ່ນ້ອງເອີຍເນາະ ຢູ່ໃສບໍ່ວ່າຢູ່ໃຕ້ຢູ່ເໜືອເນາະອ້າຍເນາະ. ແມ່ນ. ແຕ່ວ່າມີບຸນວາສະໜາຕໍ່ກັນ ມີຄວາມຈິງໃຈຕໍ່ກັນ ຮັກແພງກັນ ຈັ່ງຊີ້ແຫຼະພີ່ນ້ອງເອີຍເນາະ ຈະໄດ້ມາພໍ້ກັນ ແລະກໍບໍ່ແມ່ນຄວາມບັງເອີນເນາະອ້າຍເນາະ ເກີດຈາກບຸນວາສະໜາ ແລະເວນກຳທີ່ເຮົາເຄີຍສ້າງກັນມາເນາະ. ຢູ່ໃກ້ໆກໍບໍ່ໄດ້ມາຫາກັນຈັກເທື່ອເນາະ. ແມ່ນ ຢູ່ໃກ້ໆກໍຕ້ອງ ບໍ່ໄດ້ໄກແມ່ນເນາະ. ບໍ່ໄດ້ໄກ. ຄືມັນຍັງບໍ່ຮອດທີ່ເວລາທີ່ເໝາະສົມ. ບໍ່ທັນເຖິງເວລາ. ຍັງບໍ່ເຖິງເວລາທີ່ໃຫ້ມາພໍ້ກັນພີ່ນ້ອງເອີຍເນາະ. ແຕ່ກໍຕຽມຊິມາ ຕຽມຊິມາຫຼາຍເທື່ອຢູ່ເນາະອ້າຍເນາະ. ແມ່ນ. ນີ້ແຫຼະພີ່ນ້ອງ ຕູ້ຄຳເຊື່ອຈັ່ງຊີ້ແຫຼະເນາະອ້າຍເນາະ. ຄຳວ່າບັງເອີນນີ້ ຄືຕູ້ຄຳກັບອ້າຍນີ້ຮູ້ຈັກກັນແລ້ວນີ້ ແຕ່ວ່າໄປທ່ຽວ ຫຼືວ່າໄປໃສກໍແລ້ວແຕ່ເນາະ ໄປເຈີກັນຢູ່ປາກໃຕ້ ຫຼືວ່າຢູ່ກຳແພງເພັດ ໄປເຈີກັນໂດຍທີ່ບໍ່ໄດ້ນັດໝາຍ ນັ້ນຄືຄວາມບັງເອີນພີ່ນ້ອງເອີຍ ແມ່ນບໍ່ອ້າຍ? ໂອ້ ອ້າຍ ອັນນີ້ຕັ້ງໃຈມາເດ້. ບັງເອີນ ແຕ່ວ່າອັນນີ້ຕັ້ງໃຈມາຫາກັນພີ່ນ້ອງເອີຍເນາະ. ນັດບໍ່ ມັນກະຄຸຍກັນຕະຫຼອດແຫຼະ ແຕ່ວ່າບໍ່ຄ່ອຍວ່າງເນາະ. ບໍ່ຄ່ອຍວ່າງ. ອ້າຍເພິ່ນນີ້ກະ ບໍ່ໄດ້ຢຸດ ບໍ່ໄດ້ຄ່ອຍຢຸດງານເດ້ ນີ້ກໍຄືວ່າມີຄົນເຮັດແທນຢູ່ເນາະ. ຈ້າງ ພີ່ນ້ອງເຫັນບໍ່ ຄືເຮົາຮັບຜິດຊອບງານແບບຍອດຢ້ຽມເນາະພີ່ນ້ອງເນາະ ຈ້າງເຮັດງານຖ້າ ເພື່ອເສຍສະຫຼະເວລາມາຫຼິ້ນເນາະ. ກໍຄືວ່າເພິ່ນມີວຽກໄປແມ່ນບໍ່? ເຈົ້າໄປໂບດແມ່ນບໍ່? ໄປໂບດມື້ເຊົ້າ. ໄປໂບດກໍເລີຍມາ. ຖ້າວ່າເປັນທາງພຸດກໍຄືໄປເຮັດບຸນໃຫ້ຫຼານຊາຍ ທີ່ເພິ່ນເສຍໄປອາທິດກ່ອນນັ້ນ ກໍເລີຍວ່າ ບ່ວງກໍຕັດນ້ຳແຂງກໍເດີພີ່ນ້ອງ. ເລີຍວ່າໄປ ທຳທາງເຮົາແບບວ່າຂໍມິດຊາ ຄົນຄາໂທລິກຊິຮູ້ຈັກດອກວ່າຄຳວ່າຂໍມິດຊາຄືຫຍັງ. ຂໍມິດຊາກໍຄືເຮົາຂໍຄຳພາວະນາຈາກຜູ້ທີ່ຍັງຢູ່ ໃຫ້ກັບຫຼານເຮົາເດ້ ໃຫ້ກັບຜູ້ທີ່ເຮົາຮັກທີ່ເພິ່ນຈາກໄປນັ້ນເດ້. ແລ້ວກໍໃຫ້ເຮັດໃຫ້ເພິ່ນນັ້ນແຫຼະເນາະ. ແມ່ນ. ຄ້າຍໆແບບ ຖ້າເປັນສາສະໜາພຸດກໍເຮັດບຸນບໍ່? ເຮັດບຸນ. ເຮັດບຸນພີ່ນ້ອງ ເຮັດບຸນແຈກອີ່ຫຍັງປະມານນີ້ນະ. ຍັງບໍ່ທັນໄດ້ເຮັດແຈກນະ. ໃກ້ 100 ວັນ. ຄົບ 100 ວັນຈັ່ງຊີ້ບໍ່? ແມ່ນ ຄົບ 100 ວັນຈັ່ງຊິເຮັດອີກເທື່ອໜຶ່ງ. ອັນນີ້ຄືເຮັດສ່ວນໂຕເຮົາຫັ້ນນະ. ເຮັດໃຫ້ຫຼານຫັ້ນນະ. ແມ່ນໆໆ ຈຳເປັນຕ້ອງຍິ່ງໃຫຍ່ດອກເນາະ. ເຮົາເຮັດກໍໄດ້ ບຸນ 100 ວັນນີ້ແຫຼະ ເຂົາກໍບໍ່ໄດ້ເຮັດໃຫຍ່ປານໃດ. ໃສ່ບົງໃສ່ບາດກໍໄດ້ກັນເນາະ ທຸກຄົນກໍ. ແຕ່ວ່າເຮົາຫາກບໍ່ໄດ້ໃສ່ບາດເດ້ ເຮົາໃສ່ບາດບໍ່ໄດ້. ແມ່ນແຫຼະເນາະ. ເຮົາໃສ່ບາດບໍ່ໄດ້. ເມື່ອກ່ອນນີ້ ແຕ່ວ່າ ສາສະໜານີ້ນີ້ ຄຣິດແມ່ນບໍ່? ຄຣິດ. ສະໄໝຕູ້ຄຳຮຽນຢູ່ປາກໃຕ້ເນາະ ອາຍຸນ້ອຍໆດອກ ຕູ້ຄຳໄປຮຽນນີ້ ຢູ່ພຸ້ນນີ້ ຢູ່ໃຕ້ນີ້ບໍ່ມີສາສະໜາພຸດໃດ. ຢູ່ໃຕ້ຊິມີອິດສະລາມ. ອິດສະລາມ ເພາະວ່າຕອນແລກຕູ້ຄຳເຂົ້າໄປຮຽນນີ້ ຄຸນຄູຊິຖາມວ່າ ສາສະໜາຫຍັງ ຄືຕູ້ຄຳບໍ່ຮູ້ເລີຍຕອນນັ້ນເນາະ ແຕ່ວ່າຜູ້ໄປຝາກນະ ເພິ່ນຂຽນລົງໃສ່ຄຣິດ ຕູ້ຄຳກໍບໍ່ຮູ້ອີ່ຫຍັງ ຄຣິດອີ່ຫຍັງຄຣິດເນາະ. ມີຕູ້ຄຳຄົນດຽວທີ່ຍ້າຍໂຮງຮຽນບ່ອຍ ແລ້ວກໍເຂົ້າໄປສາສະໜາອິດສະລາມນີ້ ມີຕູ້ຄຳຄົນດຽວ ສາສະໜາພຸດ ມັນບໍ່ໄດ້ສອນເດ້ເນາະ. ເພິ່ນເລີຍເຂົ້າໄປອິດສະລາມນຳກັນເລີຍ. ຕູ້ຄຳກໍເຂົ້າໄປຮຽນອິດສະລາມນຳກັນປີໜຶ່ງ ຄືແບບຊິກິນເຂົ້ານີ້ກະ ຕ້ອງຂໍພອນຈາກອັນເລາະ. ແມ່ນພີ່ນ້ອງ ຕູ້ຄຳໄດ້ຮຽນໄດ້ສຶກສາ ໃນອິດສະລາມນະ. ຖ້າເປັນຄາໂທລິກກໍຄືຕ້ອງຂໍພອນຈາກພະເຈົ້າ ອັນເລາະກັບພະເຈົ້າກໍອັນດຽວກັນ. ໂອ້ ອັນເລາະເນາະ. ອັນເລາະ ອັນເລາະກໍແປມາຈາກພະເຈົ້າ. ແຕ່ວ່ານັ້ນຄືເປັນພາສາອາຣັບ. ແລ້ວກະເພື່ອນກະເວົ້າລໍ້ຕູ້ຄຳເນາະ ຫຼືວ່າແບບຫຍອກກັນນະ ເຍີຍແບບລໍ້ ເວົ້າລໍ້ກັນນະ. ຄືເຂົ້າອິດສະລາມນີ້ ເວົ້າຂໍອະນຸຍາດນຳ FC ເນາະ ເພິ່ນຊິຜ່າຕັດແມ່ນບໍ່? ແມ່ນ ເພິ່ນຊິຄລິບໜັງຫຸ້ມ ເພິ່ນຊິຕັດອອກແມ່ນບໍ່? ຕັດອອກ ເພິ່ນຊິດຶງມາຕັດອອກ. ເພິ່ນ ໂອ້ ເພື່ອນໆກໍມາເວົ້າ ມາເວົ້າເນາະ ຕູ້ຄຳກໍຢ້ານແຫຼະພີ່ນ້ອງເອີຍເນາະ. ເພິ່ນວ່າຊິຕັດກະຈູ ຕັດກະຈູ ພີ່ນ້ອງ ກໍແມ່ນຈິງເນາະ. ເພິ່ນບໍ່ໄດ້ຕັດ ບໍ່ໄດ້ຕັດໂຕມັນ ຕັດແຄ່ໜັງຫຸ້ມ ຄື ຖີກອອກເນາະ. ຖີກອອກ ຕັດອອກເລີຍ. ໂອ້ ພີ່ນ້ອງກໍເຫັນເນາະ ພີ່ນ້ອງ ຕູ້ຄຳເຂົ້າໄປຮຽນໝົດເດ້ ໃນສາສະໜາອິດສະລາມ ແຕ່ຢູ່ປາກໃຕ້ ຢູ່ຈັງຫວັດກະບີ ກະບີ ອຳເພີເໜືອຄອງເນາະ. ສ່ວນມາກແຖວໃຕ້ມັນຈະເປັນອິດສະລາມ 70 ເປີເຊັນ. ໂອ້ ແມ່ນໆ ຊຶ່ງໂຮງຮຽນທີ່ຕູ້ຄຳເຂົ້າກໍ ຖ້າເວົ້າບໍ່ຜິດນະ ປະມານ ແມ່ນແທ້ 70 ເປີເຊັນ ແມ່ນໆ ເພາະວ່າຢູ່ປາກໃຕ້ ບໍ່ ເປັນຫຍັງຈະມີສະລາມ ອິດສະລາມກໍເຂົ້າມາທາງໄອ້ມາເລເດ້. ໂອ້ ເຂົ້າມາທາງມາເລ. ບໍ່ຄືກັນເນາະ. ບໍ່ຄືກັນ. ເຫັນບໍ່ພີ່ນ້ອງ ປະເທດໄທຄືກັນ ແຕ່ວ່າພາກໃຕ້ ເຫັນບໍ່ພີ່ນ້ອງ ແບບລາວເຮົາຄືກັນ. ເສລີ ເສລີເລື່ອງສາສະໜາ. ໄທ ມີສາມສາສະໜາບໍ່? ພຸດ ຄຣິດ ອິດສະລາມ. ສາມແມ່ນເນາະ ທີ່ເດັ່ນໆນະ. ໂອ້ ແຕ່ວ່າບໍ່ຄືກັນເນາະ ເຫັນບໍ່ພີ່ນ້ອງ ສາສະໜາ ບາງຄົນບໍ່ໄດ້ນັ້ນນະ ແຕ່ວ່າ ແຕ່ສອນເນີ້ຍ ສອນໃຫ້ທຳຄວາມດີເບິດ. ຂຶ້ນຢູ່ກັບບຸກຄົນ. ທຳຄວາມດີເບິດຄືກັນ ສາສະໜາໃດກະຄືກັນເບິດ ແຕ່ວ່າຂຶ້ນຢູ່ກັບບຸກຄົນທີ່ຊິເຮັດດີທຳດີເນາະ ອ້າຍເນາະ. ຢູ່ກັບບຸກຄົນທີ່ວ່າຊິປະພຶດໂຕ ຊ່ຳໃດ ແບບໃດ. ແມ່ນ ມື້ນີ້ກະຈັ່ງຊີ້ແຫຼະເນາະ ຄຸຍກັນແບບນີ້ແຫຼະເນາະ ເຮົາກະດົນໆພໍ້ກັນເທື່ອໜຶ່ງ ບັດນີ້ກະຈັກຊິໄດ້ພໍ້ກັນຢູ່ໃສແລ້ວບາດນີ້. ຈັກຊິໄດ້ມາພໍ້ກັນ. ແມ່ນ ຈັກຊິໄດ້ພໍ້ຢູ່ລາວ ຫຼືວ່າຢູ່ສາກົນ ບາດນີ້ພີ່ນ້ອງເອີຍເນາະ ຕິດຕາມກັນຕໍ່ໄປເດີພີ່ນ້ອງເອີຍ. ມາ ຢູ່ດີມີແຮງ. ຢູ່ດີມີແຮງ. ໂອ້ ຈອກໃຫຍ່ເນາະ. ອ້າຍກໍຕິດຕາມຢູທູບເບິດທຸກຄົນແຫຼະເນາະ ຢູ່ບ້ານບ້ານໂຄກນີ້ເນາະ. ເລືອກ ຮູ້ເບິດເລີຍແມ່ນບໍ່? ໝົດ. ບ່າວຕຽງ ບ່າວລີ ບ່າວຂຶ້ນມາໃໝ່ກໍມີ ດຽວນີ້ເນາະ. ຜູ້ລົງຜູ້ເຮັດແລ້ວກໍລົງໄປກໍມີ. ຈັກຊິເບິ່ງຂອງໃຜ. ແມ່ນຫຼາຍພີ່ນ້ອງ ດຽວນີ້ເນາະ ບໍ່ວ່າຢູ່ທາງໃດກໍຫຼາຍ ເພາະວ່າມັນໂລກຍຸກສະໄໝ 6G 3G ເດ້ ໂລກໂຊຊຽວແມ່ນບໍ່? ຈັກຊິເບິ່ງຂອງໃຜ ຂຶ້ນມາພ້ອມໆກັນ. ຄລິບຜູ້ດຽວກັນ. ແມ່ນ. ຖ່າຍໝ່ອງດຽວກັນ ເດ້ງມາແຕ່ລະຄົນນີ້ ຄົນລະຊ່ອງຊື່ໆ ແລ້ວແຕ່ຊ່ອງໃດຊິເອົາໄປຂຽນລົງ ໄປເຮັດຄອນເທັນ ພີ່ນ້ອງເອີຍ ແລ້ວແຕ່ບຸກຄົນທີ່ຂຽນໄປ. ທີ່ຈິງເລື່ອງລາວນີ້ ຄືຢ່າງຕູ້ຄຳນັ່ງຄຸຍກັບອ້າຍເພິ່ນນີ້ກະເລື່ອງດຽວກັນ ຄຸຍເລື່ອງດຽວກັນ ແຕ່ຫຼາຍຊ່ອງຖ່າຍ ບາງຄົນເອົາໄປຂຽນລົງຈັ່ງຊັ້ນຈັ່ງຊີ້ເນາະ ບາງຄົນກະເອົາລົງເກີນຈິງ ບາງຄົນກະເອົາລົງຕາມຄວາມຈິງ. ເພື່ອຫຍັງ? ເພື່ອດຶງຍອດວິວ ຫຼືວ່າຄົນດູເນາະ. ຫັ້ນແຫຼະ ຕູ້ຄຳໄປສຳຜັດມາເບິດ ພີ່ນ້ອງເອີຍເນາະ. ຕູ້ຄຳກໍບໍ່ໄດ້ຄ່ອຍຖ່າຍລົງ ດຽວນີ້ມີແຕ່ ກໍຖືວ່າເປັນລາຍໄດ້ເສີມເນາະ. ຖືວ່າມີຊ່ອງແມ່ນບໍ່ ເຈົ້າກໍ? ດີທີ່ຕູ້ຄຳຍັງຖ່າຍ ແມ່ນບໍ່? ຖ້າບໍ່ຖ່າຍຊິເອົາໃສບາດນີ້ ບາງເທື່ອແມ່ນບໍ່? ແມ່ນໆ ແຕ່ວ່າ ຂອງເຮົາກໍມີ ແຕ່ວ່າຂອງເຮົາກໍບໍ່ທັນໄດ້ຜ່ານກົດຕັ້ງເອງນີ້ແຫຼະ ເຮົາກໍຊິແນວໃດຫັ້ນນະ. ເຮັດເອງເນາະ. ເທື່ອມັນຜ່ານແລ້ວຈັກຊິເຮັດແນວໃດຫັ້ນນະ. ໂອ້ ແມ່ນແຫຼະພີ່ນ້ອງ ມັນກໍບໍ່ໄດ້ງ່າຍເດ້. ຕູ້ຄຳເຮັດນີ້ເນາະ ກໍຍັງດີແຕ່ວ່າບ່າວລາວເນາະ ໃຜ ຫຼາຍຄົນກໍຮູ້ຈັກລາວ ເອີ້ນລາວຊື່ ອາຈານ ເອີ້ນລາວອາຈານລາວ ແມ່ນ ມີລາວຜູ້ດຽວທີ່ເຮັດເປັນ ແລະ ເຮັດໄດ້ເນາະພີ່ນ້ອງ. ຜ່ານກົດແລ້ວກໍຕ້ອງລໍໃບພິມ ຖ່າຍເອກເຊັນ ກອກເລກບັດປະຊາຊົນ ພາສປອດ ຢືນຢັນເຂົ້າໄປ ບາງຄົນກໍບໍ່ຜ່ານ ບາງຄົນກໍຜ່ານ. ນີ້ ອັນນີ້ກໍແລ້ວແຕ່ບຸນດວງວາສະໜາຄືກັນເດ້ພີ່ນ້ອງເອີຍ. ມັນກໍບໍ່ໄດ້ງ່າຍທຸກເລື່ອງ ເຮັດອັນນີ້ ກໍຕັ້ງມາຫຼາຍປີແລ້ວ ມັນກໍບໍ່ທັນໄດ້ຜ່ານຜູ້ຕິດຕາມຈັກເທື່ອ ເພາະວ່າເຮົາບໍ່ຄ່ອຍຖ່າຍເນາະ. ບໍ່ຄ່ອຍໄດ້ຖ່າຍ. ແມ່ນ ກໍຕ້ອງຖ່າຍລົງດຸໆ ເລື່ອງນີ້ພີ່ນ້ອງ ເລື່ອງຢູທູບນີ້ ມັນລົງ ມັນຄອນເທັນ ຄອນເທັນດີໆ ກໍຄືວ່າແຫຼະ ບາງຄົນເຮັດກໍລວຍຍ້ອນໄດ້ພີ່ນ້ອງເອີຍ. ມີຫຼາຍ. ຖືຈອກມາແລ້ວພີ່ນ້ອງ. ເອົາ ສະບາຍດີ. ສະບາຍດີ. ເອົາ ນັ່ງໆໆ. ສະບາຍດີເພື່ອນ ສະບາຍດີເພື່ອນ. ອັນນີ້ຊິໃຫ້ເພິ່ນມາຫຼິ້ນນຳ. ເຮີ້ຍ ປັກໄຟນະ. ອະໄລ? ນີ້ແຫຼະພີ່ນ້ອງ ປັກບໍ່ໄຟບໍ່ດີ. ໂອ້ຍ ອ້າຍເນາະ ນີ້ກໍອ້າຍພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ 17 ນາທີໜ້ອຍເນາະ ດຽວເຮົາລົງກ່ອນເນາະ. ຕູ້ຄຳກໍຊິໄດ້ຂໍຕົວຈົບຄລິບພີ່ນ້ອງເອີຍເນາະ. ຝາກແດ່ເດີ. ເອົາ ຝາກ ໃຫ້ຝາກຊ່ອງກ່ອນ. ຊ່ອງອັນ ບ່າວຍໍສະຕໍຣີ ຊ່ອງຢູທູບນະ ຝາກ FC ບ່າວຄຳ ຕູ້ຄຳໄປຕິດຕາມແດ່ເດີ. ໂດຍ ເນາະ ໃຫ້ເພິ່ນກໍຝາກຊ່ອງພີ່ນ້ອງເອີຍ ຝາກ FC ຂອງຕູ້ຄຳໄປຕິດຕາມ. ເພິ່ນກໍມີເວລານະກໍລົງ ບໍ່ມີເວລາກໍບໍ່ໄດ້ລົງເນາະ ງຽບ. ເອົາ ກະປະມານນີ້ເນາະ ຕູ້ຄຳກະຂອບບຸນຂອບຄຸນຫຼາຍທີ່ເຂົ້າມາເບິ່ງມາຊົມເນາະ ແລະ ກົດໄລ້ກົດແຊ ກົດຕິດຕາມເນາະ ແລະ ກົດຊັບສະໄຄຣບ໌ໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ຕູ້ຄຳຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປເນາະ ກະຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.